ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາເປີດຄລິບຢູ່ບໍລິເວນເຮືອນຂອງອ້າຍແກ້ວເນາະ. ກໍຄືສຳລັບຄລິບນີ້ນະ ຈະມາອັບເດດເລື່ອງລາວຂອງອ້າຍແກ້ວເນາະ. ກໍຄືຕອນນີ້ທາງອ້າຍແກ້ວນະຍັງບໍ່ທັນໄດ້ມາແຕ່ບ້ານພໍ່ຕາເນາະພີ່ນ້ອງ, ເພາະວ່າມື້ວານນີ້ນະ ເພິ່ນມາຂັບເອົາລົດອີແຕນຕັ້ງແຕ່ 6 ໂມງ, ຕັ້ງແຕ່ 6 ໂມງອອກຈາກນີ້ໄປເນາະພີ່ນ້ອງ, ເພື່ອເພິ່ນຈະໄປຂາຍລົດອີແຕນແຖວໆບ້ານພໍ່ຕາວ່າຊັ້ນຊະ. ເພາະວ່າທາງອ້າຍແກ້ວນີ້ທີ່ຜ່ານມາລາວໄປຈ່າວທົ່ວທີບເລີຍພີ່ນ້ອງ, ປະມານສີ່ຫ້າໝູ່ບ້ານບໍລິເວນແຖວນີ້ ເພື່ອຈະຂາຍລົດອີແຕນ ລາວຕັ້ງລາຄາໄວ້ 10 ລ້ານເນາະພີ່ນ້ອງ. ແລະ ທີ່ນີ້ແຫຼະ ເຂົາເຈົ້າບໍ່ກ້າຊື້, ເຫດຜົນທີ່ຊາວບ້ານບໍລິເວນອ້ອມຂ້າງບໍ່ກ້າຊື້ ກໍຄືເຂົາຮູ້ປະຫວັດຂອງອ້າຍແກ້ວ ເລື່ອງລາວທີ່ແບບວ່າມີຜູ້ໃຫຍ່ໃຈດີຊ່ອຍເພິ່ນເນາະພີ່ນ້ອງ, ແລະ ເຂົາບໍ່ກ້າຊື້. ທາງອ້າຍແກ້ວກໍເລີຍ ມື້ວານນີ້ກໍເລີຍແບບວ່າໃຫ້ຊາວບ້ານທາງບ້ານພໍ່ຕານຳມາສົ່ງເນາະພີ່ນ້ອງ, ເພາະວ່າລົດຈັກລາວຕາຍແຕ່ມື້ວັນກ່ອນພຸ້ນເນາະ. ມື້ວັນກ່ອນລາວໂທຢືມເງິນບ່າວພອນຢາກໄດ້ 500,000 ເພື່ອຈະໄປສ້ອມລົດມໍເຕີໄຊ, ບ່າວພອນວ່າບໍ່ມີເນາະ, ແລ້ວລາວກໍເລີຍໃຫ້ເຂົາເຈົ້າມາສົ່ງ, ແລ້ວລາວກໍຂັບລົດອີແຕນເພື່ອຈະໄປຂາຍເນາະພີ່ນ້ອງ. ແຕ່ບໍ່ຮູ້ວ່າຊິໄດ້ຂາຍຫຼືບໍ່ເນາະພີ່ນ້ອງ, ລົດອີແຕນຄັນນັ້ນນະ. ບາງທີຖ້າລາວບໍ່ໄດ້ຂາຍ ລາວກໍອາດຈະໄປຮອດບ້ານພໍ່ຕາ, ບາງທີກໍຊິເອົາລົດຈັກຂຶ້ນລົດອີແຕນ ແລ້ວກໍແກ່ລົດຈັກມາ, ອັນນີ້ກໍບໍ່ແນ່ໃຈເນາະພີ່ນ້ອງ, ກໍລໍຕິດຕາມນຳກັນຕໍ່ໄປເນາະ. ບ່າວພອນຫວັງວ່າມື້ນີ້ແຫຼະເພິ່ນຊິມາ, ຄິດວ່ານະ ມື້ນີ້ແຫຼະເພິ່ນຊິມາເນາະ. ເພາະວ່າມື້ວານນີ້ກໍຝົນຕົກເບິດມື້ເນາະພີ່ນ້ອງ, ອາດຈະເປັນເສັ້ນທົງເສັ້ນທາງລຳບາກແດ່ເນາະ. ແລ້ວກໍເລື່ອງອ້າຍແກ້ວເນາະພີ່ນ້ອງ, ຖ້າວ່າອ້າຍແກ້ວຖືກຈັບໄປເນາະພີ່ນ້ອງ, ສ່ວນເຮືອນຫຼັງນີ້ກໍຕົກເປັນຂອງເມຍເພິ່ນກັບລູກເພິ່ນຄືເກົ່າເນາະພີ່ນ້ອງ, ກໍໃຫ້ທາງສາວວັນກັບລູກລາວຢູ່ຄືເກົ່າເນາະພີ່ນ້ອງ. ແລ້ວກໍທາງຜູ້ໃຫຍ່ໃຈດີເພິ່ນກໍບອກວ່າ ກໍມອບ ກໍຊື່ກໍເປັນຂອງລູກລາວກັບແມ່ເນາະພີ່ນ້ອງ, ອ້າຍແກ້ວກໍອາດຈະບໍ່ມີສິດແລ້ວເນາະພີ່ນ້ອງເນາະ. ແລ້ວກໍບ່າວພອນຈະມາຕອບຄຳຖາມອີກເນາະພີ່ນ້ອງ, ເຊິ່ງມີ FC ຫຼາຍໆທ່ານຄອມເມັນມາບອກວ່າ ຕອນແລກຄືບໍ່ເບິ່ງກ່ອນ ຊ່ອຍຄົນຜິດອີກແລ້ວ, ຫຼາຍໆຄົນກໍຄອມເມັນມາເນາະ. ກໍຄືຕອນແລກນະແບບນີ້ເນາະພີ່ນ້ອງ, ຕອນແລກທາງອ້າຍແກ້ວນີ້ບໍ່ໄດ້ເປັນແບບນີ້ເດ້ພີ່ນ້ອງເອີຍ, ບໍ່ໄດ້ເປັນແບບນີ້. ທຸກຄົນທີ່ເຄີຍຕິດຕາມທາງອ້າຍແກ້ວຕະຫຼອດໜ້າຈະຮູ້ດີ, ຕອນແລກໆ ຕອນທີ່ເຮົາພໍ້ ລາວກໍຫາກິນປົກກະຕິ, ຫາຢູ່ຫາກິນ ແລ້ວກໍບໍ່ໄດ້ສ້າງຄວາມວຸ່ນວາຍ ແລ້ວກໍບໍ່ສ້າງຄວາມເດືອດຮ້ອນເນາະພີ່ນ້ອງ. ກໍຄືວ່າແຫຼະ ທາງຊຸມເຮົາກະເບິ່ງຈິດໃຈຄົນພາຍໃນບໍ່ໄດ້ເນາະພີ່ນ້ອງເນາະ. ນີ້ ຕອນລາວຊິອອກລາຍນີ້ ອອກຕອນນີ້ນະເນາະພີ່ນ້ອງ, ຫວ່າງຊ່ວງ 3-4 ເດືອນກ່ອນຫັ້ນນະ, 3-4 ເດືອນກ່ອນ ລາວຈັ່ງໄດ້ແບບມີພຶດຕິກຳແບບນີ້ຫັ້ນນະພີ່ນ້ອງ. ທີ່ຜ່ານມາຊ່ວງຊຸມເຮົາຢູ່ກັນຄົບກະບໍ່ໄດ້ມີຫຍັງເກີດຂຶ້ນເນາະ, ກະຄືລາວກະຫາກິນປົກກະຕິ ແລ້ວລາວກະໄປຫາຈັບຂຽດຈັບກົບ ໄປຫາຂີ້ຊົງຂີ້ຊີປົກກະຕິ. ນີ້ຊ່ວງປະມານ 2 ຫາ 3 ເດືອນຂຶ້ນຫຼັງນີ້ ກະແບບມີການແບບຄ້າຂາຍຢາເສບຕິດເນາະ ພົວພັນ ແລ້ວກະມີຄົນຫຼັ່ງອອກຫຼັ່ງເຂົ້າ ຄືບ່າວພອນເອີ່ຍໄປໃນຄລິບກ່ອນໆຫັ້ນແຫຼະເນາະພີ່ນ້ອງ. ແຕ່ລະມື້ແຕ່ລະວັນ ຕອນບ່າວພອນຢູ່ແລກໆ ໝາຍເຖິງວ່າບ່າວພອນມາຕັ້ງກະທ່ອມຢູ່ ກະຍັງບໍ່ທັນໄດ້ມີເດ້ພີ່ນ້ອງ. ພໍຢູ່ໄປປະມານເດືອນໜຶ່ງສອງເດືອນ ກະເລີ່ມເຫັນຄົນຫຼັ່ງອອກຫຼັ່ງເຂົ້າ. ຕາມທີ່ບ່າວພອນສັນນິຖານອ້າຍແກ້ວນີ້ ໜ້າຈະລາວຂາຍກ່ອນໜ້ານີ້ນະພີ່ນ້ອງ, ໜ້າຈະລາວຂາຍຊ່ວງກ່ອນໜ້ານີ້ວ່າຊັ້ນຊະ. ບ່າວພອນສັງເກດຢູ່ ເວລາລົດຊາວບ້ານມານີ້ ຈອດປຶບ ແລ້ວກໍພາກັນຍ່າງເຂົ້າປ່າ. ບ່າວພອນຄິດວ່າໜ້າຈະໄປຈຳໜ່າຍຢູ່ໃນປ່າເນາະ, ໜ້າຈະໄປຂາຍໃຫ້ກັນຢູ່ໃນປ່າ, ປ່າກໍປ່າບໍລິເວນແຖວນີ້ແຫຼະເນາະພີ່ນ້ອງ. ຫຼັງຈາກນັ້ນລາວກໍອາດຈະອົດບໍ່ໄຫວ, ໝາຍເຖິງວ່າອົດບໍ່ໄຫວ ແບບວ່າເມື່ອຍຍ່າງເຂົ້າປ່າ ແລ້ວກໍເລີຍແບບເປີດແຈ້ງຊະ, ແບບໝາຍເຖິງວ່າໃຫ້ເຂົາເຈົ້າມາຊື້ໃນເຮືອນເລີຍນະພີ່ນ້ອງ. ບາງມື້ບາງວັນບ່າວພອນກໍເຫັນບາງຄົນກໍເອົາໜໍ່ໄມ້ມາ ຖົງຫູຫິ້ວໜຶ່ງ ເພື່ອຈະມາແລກຂຽດ ກົບ ກະປູ ປານະພີ່ນ້ອງ, ເຫັນຫຼາຍເນາະ ທີ່ເອົາມາແລກກິນນະພີ່ນ້ອງ. ຄົນທີ່ກິນເຂົາບໍ່ມີເງິນແລ້ວເຂົາກໍເອົາມາແລກນະພີ່ນ້ອງ. ອັນນີ້ກໍຄືເລື່ອງຈິງນະພີ່ນ້ອງ. ອ້າຍແກ້ວຄ້າຂາຍຢາເສບຕິດເນາະ, ເຊິ່ງມື້ວັນກ່ອນທາງຕຳຫຼວດເພິ່ນກໍໄດ້ມາຖາມບ່າວພອນວ່າ ເຈົ້າຂອງເຮືອນຫຼັງນີ້ຢູ່ບໍ່? ບ່າວພອນວ່າຍັງບໍ່ຢູ່, ຍັງບໍ່ທັນມາແຕ່ບ້ານນັ້ນບ້ານນັ້ນເນາະ. ຖ້າເພິ່ນມາມື້ໃດ ເຂົາກະຊິເອົາມື້ນັ້ນນະພີ່ນ້ອງ, ເພາະວ່າເຂົາເຈົ້າມີຫຼັກຖານແລ້ວເລື່ອງອ້າຍແກ້ວນະ. ແຕ່ວ່າຊ່ວງທີ່ເມຍລາວໜີນະ ລາວກະເລີຍແບບແຈກ ຕາມທີ່ບ່າວພອນເບິ່ງນະ ໝູ່ຄູ່ມາຫຼາຍ ຄົນຫຼິ້ນຄົນກິນນັ້ນແຫຼະ. ຊ່ວງທີ່ລາວເສຍໃຈ ຊ່ວງທີ່ລາວອົກຫັກນະ ບ່າວພອນຄິດວ່າໜ້າຈະເອົາໃຫ້ໝູ່ເສບແບບຫວານຊະເລີຍ ແລ້ວຫຼັງຈາກນັ້ນກະເລີຍຢ່າຂາຍເລີຍ ນະພີ່ນ້ອງ ຢ່າຂາຍເລີຍເນາະ. ຫຼັງຈາກນັ້ນໝູ່ມາກິນມາຫຍັງເຂົາກະໜີເບິດເລີຍນະພີ່ນ້ອງ ເຂົາກະບໍ່ມີໃຜມາເລີຍເນາະ. ຫຼາຍໆຄົນກະວ່າ ເອົ້າ ອ້າຍແກ້ວຂາຍຢາບ້າ ຄືຈັ່ງວ່າບໍ່ມີເງິນຊື້ເຂົ້າຊື້ນ້ຳ ກະຄືແບບນີ້ນະພີ່ນ້ອງ ຂາຍຄ້າຍໆ ຂາຍແບບຂາຍທຶນມັນນະ ເອົາໄປຕໍ່ຍອດ ແລ້ວກະສ່ວນກຳໄລນະເອົາໄປເສບເອງ ອີ່ຫຍັງປະມານນີ້. ບາງທີໝູ່ຄູ່ຂໍກິນກະເອົາໃຫ້ກິນ ອີ່ຫຍັງປະມານນີ້ນະພີ່ນ້ອງ ນຶກອອກບໍ່? ແບບຂາຍອາໄສພໍໄດ້ກິນຫັ້ນນາ ບໍ່ແມ່ນຊິວ່າຂາຍແບບວ່າຈົນແບບມີເງິນມີລຳ ມີເງິນມີຄຳອີ່ຫຼີເນາະ. ປັດຈຸບັນນີ້ຢາບ້າຢູ່ຝັ່ງລາວກະຮູ້ສຶກວ່າເມັດລະ 10,000 15,000 ກີບນີ້ແຫຼະ ກະຖືວ່າບໍ່ແພງເນາະ. ກະແຕ່ລະມື້ແຕ່ລະວັນ ບ່າວພອນ ຕອນບ່າວພອນຢູ່ໃນກະທ່ອມນີ້ກະຄົນຫຼັ່ງອອກຫຼັ່ງເຂົ້າເລື້ອຍໆນະພີ່ນ້ອງ. ແລ້ວກະມີຜູ້ຫວັງດີໃນໝູ່ບ້ານລຳທວາຍນີ້ນະ ໃນບ່ອນບ້ານບ່າວພອນຢູ່ ເຂົາບອກວ່າລະວັງເດີບ່າວພອນ ເພາະວ່າເຈົ້າຢູ່ໃນຫັ້ນນະ ເພາະວ່າເຈົ້າຂອງບ້ານຫຼັງນະຂາຍຢາ ເຂົາວ່າແບບຊີ້ ຂາຍຢາ ແລະຊາວບ້ານກະຊິມອງເຈົ້າວ່າ ເຈົ້າເປັນຄົນບົງການໃຫ້ອ້າຍແກ້ວຂາຍນະພີ່ນ້ອງ. ຜູ້ຫວັງດີກະຈະເຕືອນບ່າວພອນຫຼາຍຄັ້ງເນາະ. ແລະກະບ່າວພອນຊ່ວງນັ້ນ ຊ່ວງທີ່ບ່າວພອນຍັງບໍ່ທັນໄດ້ຍ້າຍອອກຈາກທີ່ນີ້ ກະຕົກເປັນກຸ່ມເປົ້າໝາຍຂອງຊາວບ້ານຂອງຊຸມຊົນທີ່ນີ້ນະ. ເຂົາວ່າບ່າວພອນນີ້ເປັນຜູ້ບົງການໃຫ້ຂາຍຢາເນາະ ເພາະວ່າບ່າວພອນຍັງຢູ່ຜູ້ດຽວເດ້ ບ່າວພອນຍັງຢູ່ຜູ້ດຽວໃນບ່ອນນີ້ ສ່ວນບ່າວຫຼ້າກະອອກໄປກ່ອນໜ້ານີ້ແລ້ວ. ບ່າວຫຼ້ານະອອກໄປຈາກບ່ອນນີ້ແລ້ວ ຕັ້ງແຕ່ກ່ອນລາວຍັງບໍ່ໄດ້ຂາຍນະພີ່ນ້ອງ. ແລ້ວກະບ່າວນ້ອຍກະອອກເມືອບ້ານຕັ້ງແຕ່ກ່ອນນີ້ແລ້ວ ຍັງເຫຼືອແຕ່ບ່າວພອນນະ. ເຂົາກະເລີຍຈັບຕາມອງບ່າວພອນເນາະ. ແລ້ວກະມີຫຼາຍໆຄົນເຕືອນວ່າໃຫ້ຍ້າຍອອກໂລດວ່າ ຍ້າຍອອກສະຖານທີ່ແຫ່ງນີ້ໂລດ. ປົກກະຕິຖ້າວ່າລາວເຮັດ ຖ້າວ່າລາວບໍ່ເຮັດແບບນີ້ ບ່າວພອນຈະບໍ່ໄດ້ຍ້າຍນະພີ່ນ້ອງເອີຍ ເພາະວ່າບ່າວພອນມັກໃນສະຖານທີ່ບ່ອນນີ້. ສະຖານທີ່ບ່ອນນີ້ມັນຈະເປັນສະຖານທີ່ທີ່ແບບວ່າແຈ້ງຫູແຈ້ງຕາ ມັນຢູ່ສູງເນາະ. ທາງຫຼັງກະເປັນ ເຮົາແນມໄປມັນກະເຫັນສະຫວ່າງສະໄຫວເນາະພີ່ນ້ອງ ບໍ່ມີປ່າຮົກເນາະ. ແລ້ວກະສັນຍານກະແຮງ ແລ້ວກະອິນເຕີເນັດ ເອີຍ ສັນຍານກະແຮງ ພໍໂອເຄເນາະ. ແລ້ວກະໄຟຟ້າກະໃຊ້ໝໍ້ຍຸກກະສາມາດເປີດເຄື່ອງໄຟຟ້າໃຫຍ່ໆໄດ້ນະພີ່ນ້ອງ. ນັ້ນແຫຼະ ບ່າວພອນກະມັກຢູ່ ຖ້າວ່າລາວບໍ່ມີການຄ້າຢາແບບເສບຕຸເສບຕິດ ບ່າວພອນກະຈະຢູ່ນີ້ເນາະ. ແລະທີນີ້ແຫຼະ ລາວເຮັດແບບນີ້ກະຢູ່ບໍ່ໄດ້ເນາະພີ່ນ້ອງ ມັນກະອາດຈະມີຜົນກະທົບກັບບ່າວພອນນຳເນາະ. ສົມມຸດວ່າຕຳຫຼວດມາຈັບລາວປຶບ ເຂົາກະຊິເອົາໂຕບ່າວພອນໄປນຳອີກ ເອົາໄປສອບຖາມນະພີ່ນ້ອງ. ສົມມຸດວ່າອ້າຍແກ້ວໃສ່ຮ້າຍບ່າວພອນນີ້ ດຶກພວກຢາເສບຕິດເຂົ້າໄປໃນກະທ່ອມອີກ ຖ້າຕຳຫຼວດມານີ້ ເຂົາເຫັນຂອງກາງໃນກະທ່ອມບ່າວພອນ ບ່າວພອນກະເສັດນະພີ່ນ້ອງ. ນັ້ນແຫຼະ ດີແຕ່ວ່າບ່າວພອນອອກໄປໄດ້ນະພີ່ນ້ອງ ອອກໄດ້ຈາກນີ້ເນາະ. ແຕ່ເລື່ອງນີ້ກະນີ້ແຫຼະເນາະພີ່ນ້ອງ ຕອນນີ້ທາງຕຳຫຼວດກະກຳລັງລໍທີ່ຈະຈັບລາວຢູ່ເນາະພີ່ນ້ອງ ກຳລັງລໍຢູ່ ແຕ່ວ່າລາວລໍແຕ່ລາວມາຢ່າງດຽວເນາະ. ສ່ວນບ້ານຫຼັງນີ້ກະ ອັນຕໍ່ໄປນີ້ ທາງຜູ້ໃຫຍ່ໃຈດີຜູ້ທີ່ເຮັດເຮືອນຫັ້ນນະ ເພິ່ນກະບອກວ່າ ຖ້າວ່າເນາະ ເພິ່ນເວົ້າວ່າແບບຊີ້ ຖ້າວ່າເອື້ອຍວັນບໍ່ຢາກຢູ່ ຫຼືວ່າລູກລາວ ເອື້ອຍວັນບໍ່ຢາກຢູ່ຫັ້ນແຫຼະເນາະ ຜູ້ເປັນແມ່ບໍ່ຢາກຢູ່ ກະບາງທີເຮືອນຫຼັງນີ້ກະ ບາງທີອາດຈະໄດ້ຂາຍນະພີ່ນ້ອງ ກະຄືຂາຍແລ້ວເອົາເງິນຈຳນວນນີ້ ແລ້ວກະໄປສ້າງບ້ານຢູ່ທາງບ້ານສາວວັນ ຢູ່ທາງບ້ານປຸ ບ້ານອັນນ່າ ບ້ານນາວານະພີ່ນ້ອງ ຕາມທີ່ຜູ້ໃຫຍ່ໃຈດີສະເໜີມາ ບ່າວພອນກະໄດ້ຍິນຄ່າວໆເນາະ. ກະວ່າຂາຍແລ້ວກະຊິໄປສ້າງບ້ານຢູ່ພຸ້ນ ເພາະວ່າພໍ່ສາວວັນນີ້ ພໍ່ເມຍອ້າຍແກ້ວນີ້ກະຢູ່ໂຕຄົນດຽວເນາະພີ່ນ້ອງ ກະເປັນຄົນທຸກຍາກ ແບບເຮືອນກະຫຼັງນ້ອຍໆເຊໆນີ້ແຫຼະ ຕາມທີ່ບ່າວພອນໄດ້ຍິນແວ່ວໆເນາະ. ກະອາດຈະໄດ້ຂາຍ ຂາຍແລ້ວກະໄປສ້າງບ້ານຢູ່ພຸ້ນເນາະ. ເພາະວ່າເຫດຜົນທີ່ຫຼາຍໆຄົນກະຊິຕັ້ງຄຳຖາມມາວ່າ ເອົ້າ ເປັນຫຍັງຄືບໍ່ໃຫ້ລາວຢູ່ນີ້ເລີຍ ອັນສາວວັນກັບລູກລາວ ກະຄືລາວກະອາດຈະຄິດວ່າມັນບໍ່ແມ່ນບ້ານລາວນະພີ່ນ້ອງ ແລະກະທາງສາວວັນກະບໍ່ໄດ້ຂຶ້ນສຳມະໂນຄົວໃນໝູ່ບ້ານແຫ່ງນີ້ນະພີ່ນ້ອງ. ເພາະວ່າອ້າຍແກ້ວນີ້ເປັນຄົນບ້ານນາທອງເນາະ ເຊິ່ງຈາກທີ່ບ່າວພອນຢືນໄປນີ້ປະມານ 4-5 ກິໂລກະເປັນບ້ານນາທອງ. ແຕ່ວ່າສາວວັນນີ້ຍັງບໍ່ທັນມີສຳມະໂນຄົວເດ້ ກະເລີຍຍັງບໍ່ທັນໄດ້ຂຶ້ນກັບໝູ່ບ້ານຫຍັງ ເພິ່ນກະເລີຍອາດຈະໄປຢູ່ບ້ານເກີດຕົວເອງ ບ້ານນາວານະພີ່ນ້ອງ. ນີ້ແຫຼະທາງບ້ານຕັງຫວາຍນ້ຳເນາະ ບ້ານຕັງຫວາຍນ້ຳນີ້ເປັນບ້ານຜົວຂອງນ້ອງມຸ້ຍເນາະ ນ້ອງມຸ້ຍເອົາຜົວ ແຕ່ບ້ານສາວວັນນີ້ເລີຍບ້ານຜົວນ້ອງມຸ້ຍໄປອີກປະມານ 4 5 6 7 ກິໂລ ປະມານນີ້. ບ່າວພອນກໍຍັງບໍ່ເຄີຍໄປດອກ ບ້ານນາວາ ແຕ່ວ່າບ້ານຕັງຫວາຍນ້ຳນະເຄີຍໄປແລ້ວເນາະພີ່ນ້ອງ ເຄີຍໄປສົ່ງອັນນ່າ ນ້ອງມຸ້ຍໄປບ້ານຜົວເນາະ. ທຸກຄົນທີ່ຕິດຕາມບ່າວພອນຢ່າງແທ້ຈິງກໍໜ້າຈະຮູ້ດີເນາະພີ່ນ້ອງ. ແລະກະທາງຜູ້ໃຫຍ່ໃຈດີເພິ່ນກໍບອກວ່າ ບາງທີກໍອາດຈະໄດ້ຂາຍເນາະພີ່ນ້ອງ ຖ້າວ່າສາວວັນບໍ່ກ້າຢູ່. ເຫດຜົນກໍຄືຢ້ານແບບວ່າອ້າຍແກ້ວພົ້ນໂທດມາ ແລ້ວກະອາດຈະແບບຄຽດແຄ້ນ ອາດຈະແບບມາຕາມລ່າເມຍ ຕາມຂ້າເມຍ ອີ່ຫຍັງປະມານນີ້ເນາະ. ກໍເລີຍວ່າຂາຍຕົງນີ້ ແລ້ວກະໃຫ້ເປັນຂອງຄົນອື່ນ ແລ້ວກະສ່ວນເງິນກໍເອົາໄປສ້າງຢູ່ພຸ້ນ ອີ່ຫຍັງປະມານນີ້ເນາະ. ກະຕິດຕາມນຳກັນຕໍ່ໄປພີ່ນ້ອງເອີຍ ວ່າຈະເປັນຈັ່ງໃດເນາະ. ຕອນນີ້ຫາທາງອ້າຍແກ້ວກະຍັງບໍ່ທັນໄດ້ມາຈາກບ້ານຜົວຕາເນາະ. ໄປຕັ້ງແຕ່ມື້ວັນກ່ອນພຸ້ນແຫຼະພີ່ນ້ອງເອີຍ. ມື້ວານນີ້ກະໄດ້ມາເອົາລົດອີແຕນເນາະພີ່ນ້ອງ. ແບບຊີ້ກະຈັກຊິວ່າແນວໃດ ບາງຄົນກະບອກວ່າ ຊ່ອຍຄືບໍ່ເບິ່ງດີໆແດ່. ກະຄືຕອນແລກກະ ເຮົາອາດຈະເບິ່ງໃຈເຂົາບໍ່ອອກ ຕອນແລກກະເຫັນບໍ່ ລາວກະເປັນຄົນປົກກະຕິເນາະພີ່ນ້ອງ ຂະຫຍັນຂັນແຂງ. ຕອນທີ່ແລກໆທີ່ທາງບ່າວພອນກັບບ່າວຫຼ້າໄປເຈີນີ້ ຄືລາວໄປຂາຍຂຽດກັບໝາກມ່ວງ ຊ່ວງປະມານຫຼັງສົງການເນາະ ຫິ້ວໝາກມ່ວງເພື່ອຈະໄປຂາຍເນາະ ໄປຂາຍ ໄປເລາະຂາຍ. ແຕ່ທາງຊຸມເຮົາເຫັນແລ້ວກໍເລີຍສອບຖາມຫັ້ນນະພີ່ນ້ອງ ແລ້ວກໍເລີຍຊ່ອຍມາທຸກວັນນີ້ນະ. ລາວກໍປົກກະຕິ ຕາມທີ່ບ່າວພອນສັນນິຖານນະ ບາງຄົນນີ້ ບາງທີ ຈັກຊິວ່າໃດໆດີເນາະພີ່ນ້ອງ ບາງທີອາດຈະແບບວ່າຊ່ວງທຸກຍາກ ແລ້ວກະອາດຈະຂະຫຍັນບໍ ຫຼືຈັ່ງໃດ. ບັດນີ້ພໍມີຜູ້ໃຈດີຊ່ອຍເຮັດນັ້ນເຮັດນີ້ ແລ້ວກະເລີຍແບບການໃຊ້ຊີວິດປ່ຽນໄປບໍ ຫຼືຈັ່ງໃດ. ອັນນີ້ມັນແລ້ວແຕ່ຄວາມຄິດຂອງຄົນເນາະ. ຖ້າບາງຄົນນີ້ ໂອ້ ຖ້າຜູ້ເຂົາເຈົ້າຊ່ອຍແບບນີ້ ເຂົາແຮ່ງຮັກສາຢ່າງດີເລີຍເນາະພີ່ນ້ອງ ເຂົາບໍ່ໄດ້ແຕະຕ້ອງ ເຂົາແຮ່ງແພງໄວ້ແລ້ວເພື່ອຈະໄດ້ສ່ຳນີ້ເນາະ. ຖ້າວ່າລາວໄປຫາເອງລະຫາ ຊາດນີ້ບໍ່ໄດ້ເນາະພີ່ນ້ອງ ສ່ຳນີ້ບໍ່ໄດ້ອີ່ຫຼີໃດ໋ ບໍ່ໄດ້ແນ່ນອນເນາະ. ເຊິ່ງກະມີບັນຫາເນາະພີ່ນ້ອງ ກະທາງທີມງານເຮົາຊ່ອຍມານີ້ກະມີບັນຫາ ບໍ່ວ່າຈະເປັນທີມງານໃດກໍຕາມເນາະ ກະມີບັນຫາທຸກທີມງານຫັ້ນແຫຼະເນາະພີ່ນ້ອງ ໃນການແບບນີ້ຫັ້ນນະ ໃນການແບບວ່າບາງຄົນກໍຂາຍລົດຂາຍລາງເນາະ. ພໍ່ແມ່ພີ່ນ້ອງທີ່ຕິດຕາມທາງສາຍອື່ນກໍໜ້າຈະຮູ້ດີເນາະ. ງົວຍາມນີ້ເພິ່ນກໍຍັງປ່ອຍຢູ່ໄດ໋ ເພາະວ່າແຖວນີ້ນະ ເຂົາເຈົ້າເຮັດຮົ້ວກັນ ເຂົາເລີ່ມເຮັດຮົ້ວນາໝາກຈັບອ້ອມນາຂອງໃຜຂອງລາວ ແລ້ວກະງົວກໍປ່ອຍເລາະໆ ປ່ອຍລ້ຽງສະບາຍ ບາງຄົນກໍໄດ້. ນັ້ນແຫຼະ ກະມີບັນຫາທຸກໆທີມງານ ທຸກທີ່ຊ່ອຍຫັ້ນນະພີ່ນ້ອງເນາະ. ກໍຄືທາງທີມງານເຮົານີ້ກະມີບັນຫາຢູ່ສອງເຄສນະພີ່ນ້ອງ ສອງເຄສນັ້ນແຫຼະ. ເຄສໃດກໍໜ້າຈະຮູ້ນີ້ແຫຼະ ເຄສນັ້ນກັບເຄສນີ້ ເຄສຢູ່ໃກ້ໆກັນນັ້ນແຫຼະ ມີບັນຫາເນາະ. ນັ້ນແຫຼະ ເພາະວ່າເຮົາກໍບໍ່ຮູ້ວ່າຕອນແລກໆເນາະ ວ່າເຂົາເຈົ້າເປັນຈັ່ງໃດ ຈິດໃຈຄົນ ບາງທີເຮົາກໍບໍ່ຮູ້ໃນເບື້ອງເລິກປານໃດນະພີ່ນ້ອງ. ແຕ່ກ່ອນລາວກໍປົກກະຕິ ທາງອ້າຍແກ້ວກໍຫາກິນ ຈັບກົບຈັບຂຽດ. ຊ່ວງບ່າວພອນມາຢູ່ໃໝ່ໆ ກໍພາກັນໄປເຢືອງຂຽດມາ ແລ້ວກໍທອດກິນກັບຕຳໝາກຕົງໝາກແຕງໝາກຫຸ່ງໄປວ່າຊັ້ນເນາະພີ່ນ້ອງ. ນັ້ນແຫຼະ ນີ້ ພໍຊິອອກລາຍນີ້ ເລີ່ມແບບນີ້ແຫຼະ ເລີ່ມຈັ່ງໃດຈັ່ງວ່າໄປຄ້າຢາເສບຕຸງເສບຕິດເນາະພີ່ນ້ອງ. ໄດ້ຊ່ຳນີ້ແລ້ວກໍຊິໄປຫາເຮັດແນວບໍ່ດີ ຖ້າຢູ່ບໍ່ເໝາະເອົາແມ່ນີ້ກໍໂອເຄເນາະ ແບບບໍ່ຕ້ອງໄປເຮັດແນວສິ່ງຜິດກົດໝາຍນະພີ່ນ້ອງ. ຢູ່ບໍ່ເໝາະເອົາແມ່ ຫາກິນເປັນວັນ ຢູ່ກັບຄອບຄົວ ບໍ່ຕີລູກຕີເມຍນະເນາະ. ກໍຄືຕອນນີ້ຫາຍັງຕິດຕໍ່ສາວວັນບໍ່ໄດ້ນະພີ່ນ້ອງ ຕິດຕໍ່ເມຍລາວບໍ່ໄດ້ເນາະ. ຖ້າຕິດຕໍ່ໄດ້ ຖ້າວ່າທາງອ້າຍແກ້ວນີ້ຖືກຈັບແລ້ວ ກໍຊິໃຫ້ລາວມາຢູ່ເຮືອນນະພີ່ນ້ອງ ຊິໃຫ້ມາຢູ່ເຮືອນສັກໄລຍະໜຶ່ງ ແລ້ວກໍລາວຊິເອົາຈັ່ງໃດດີ. ຖ້າວ່າລາວຢ້ານ ກໍອາດຈະມີການພິຈາລະນາເລື່ອງຍ້າຍຖິ່ນຖານບໍ ຫຼືວ່າຍ້າຍໄປບ້ານເກີດຂອງລາວບໍ ຫຼືຈັ່ງໃດເນາະ. ກໍນີ້ແຫຼະ ຖ້າວ່າອ້າຍແກ້ວຖືກຈັບນີ້ ກໍມີແຕ່ຊິໃຫ້ທາງສາວວັນນີ້ຕິດຕໍ່ກັບມາເນາະ ໃຫ້ລາວມາຢູ່ສອງຄົນລາວ. ລາວກໍອາດຈະບໍ່ກ້າຢູ່ແຫຼະເນາະພີ່ນ້ອງ. ຕອນແລກໆນີ້ອາດຈະກ້າຢູ່ ບັດເຫິງໄປລະຢ້ານແບບວ່າອ້າຍແກ້ວພົ້ນໂທດມານະພີ່ນ້ອງ ກໍອາດຈະອອກມາແລ້ວກໍນີ້ແຫຼະ ຢ້ານແບບ ຢ້ານລາວຂ້າລາວຕີອີ່ຫຍັງປະມານນີ້ເນາະ. ບ່າວພອນກໍເມື່ອຍນະພີ່ນ້ອງ ເມື່ອຍຍ້ອນໄດ໋. ເມື່ອຍຍ້ອນ ຢູ່ດີບໍ່ມັກນະພີ່ນ້ອງ. ຈັກຊິວ່າແນວໃດ ບ່າວພອນກໍໄດ້ເນາະ ເມື່ອຍນຳຄືກັນ. ນີ້ແຫຼະນະພີ່ນ້ອງ ກໍມີແຕ່ວ່າລໍຕິດຕາມທາງອ້າຍແກ້ວມາເນາະ. ມື້ນີ້ວ່າລາວຊິໄດ້ມາບໍ່ມື້ນີ້ ຖ້າມາແລ້ວບ່າວພອນກໍຈະສອບຖາມລາວຄັກໆ ວ່າຊິເອົາຈັ່ງໃດ ອີ່ຫຍັງປະມານນີ້ ແລະ ລົດນັ້ນໄດ້ຂາຍບໍ່ເນາະພີ່ນ້ອງ. ລົດ ແຕ່ວ່າລົດນີ້ທາງຜູ້ໃຈດີເພິ່ນນະ ຢາກມອບໃຫ້ທາງທີມງານເນາະ ທາງທີມງານເອົາໄວ້ແບບໃຊ້ງານ ແບບຄ້າຍໆ ແບບມີເຄື່ອງມີຂອງກໍແກ່ໄປໃຊ້ງານອີກປະມານນີ້ນະພີ່ນ້ອງ. ແຕ່ວ່ານີ້ແຫຼະ ຈຸດນີ້ແຫຼະ ແຕ່ວ່າຈຸດຫຼັກນີ້ຢ້ານລາວໄປຂາຍກ່ອນນະ ໄປຂາຍກ່ອນ ໄປຂາຍກ່ອນແລ້ວເອົາເງິນໄປກິນໝົດຫັ້ນນະພີ່ນ້ອງ. ເພາະວ່າຄົນເສບນີ້ ໂຢ ມີເທົ່າໃດ ເງິນ 2-3 ລ້ານ 4-5 ລ້ານນີ້ເບິດເດ້ພີ່ນ້ອງ ໂດບເຂົ້າ ໂດບເຂົ້າເນາະ. ຈັກຊິວ່າແນວໃດເນາະພີ່ນ້ອງ ລອງພິຈາລະນາເບິ່ງເນາະ. ຫຼາຍໆຄົນກໍວ່າຢາກໃຫ້ບ່າວພອນມາຢູ່ ບ່າວພອນກໍບໍ່ຢູ່ດອກພີ່ນ້ອງເອີຍ ເພາະວ່າບ່າວພອນກໍ ແລະ ເພາະວ່າບ່າວພອນກໍລຶ້ງເຄີຍຢູ່ພຸ້ນແລ້ວເນາະ. ຢູ່ພຸ້ນກະດີ ລຶ້ງເຄີຍແຫຼະ ແຕ່ກະນີ້ແຫຼະ ສັນຍານເວລາບ່າວພອນອັດຄລິບກໍຕ້ອງແລ່ນມາອັດຄລິບຢູ່ພີ້ນະພີ່ນ້ອງ ປະມານກິໂລປາຍໆ ແລ່ນມາອັດຄລິບ ແລະ ໄຟກໍບໍ່ແຮງ ແຕ່ຢູ່ນີ້ກໍໄຟກໍໂອເຄນະພີ່ນ້ອງ ໄຟແຮງຢູ່. ຖ້າໃຊ້ໝໍ້ຍຸກ ເວລາເຮົາເປີດເຄື່ອງໃຊ້ໄຟຟ້າໃຫຍ່ໆ ແຮງໆ ນີ້ກໍເອົາຢູ່ ໄຟເສັ້ນນີ້ ແຕ່ເສັ້ນນະບໍ່ໄດ້ເລີຍ ບ່າວພອນລອງແລ້ວພີ່ນ້ອງເອີຍ ບໍ່ໄດ້ເລີຍເສັ້ນນະ. ບ່າວຟື້ນ ບ່າວພອນອັນນ່າ ຊື້ໝໍ້ອັນໄຟຟ້າມາ ໝໍ້ໜຶ້ງເຂົ້ານະ ວ່າຊິມາໜຶ້ງເຂົ້າ ເພາະວ່າຄິດວ່າມັນຊິສະດວກ ສຸດທ້າຍມາຊື້ມາໃຊ້ງານບໍ່ໄດ້ ເພາະວ່າໄຟບໍ່ແຮງ ມັນແຄບໂພດ ມັນບໍ່ພໍສຸກດອກເຂົ້າເນາະ. ນັ້ນແຫຼະເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ມາແຈ້ງພໍ່ແມ່ພີ່ນ້ອງໄວ້ຊ່ຳນີ້ກ່ອນເນາະ ເລື່ອງລາວອ້າຍແກ້ວເນາະ. ຖ້າວ່າລາວມາຈັ່ງໃດ ມີຄວາມຄືບໜ້າຈັ່ງໃດ ບ່າວພອນກໍຈະມາອັບເດດພາຍໃນຊ່ອງໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນນະພີ່ນ້ອງ. ກໍຄືນີ້ແຫຼະ ຕາມທີ່ບ່າວພອນເລົ່າໄປໃນຕົ້ນຄລິບ ໃນກາງຄລິບ ໃນທ້າຍຄລິບຫັ້ນແຫຼະນະພີ່ນ້ອງ. ກໍຄືເຮືອນຫຼັງນີ້ກໍຍັງເປັນເຮືອນຂອງເມຍກັບລູກລາວຄືເກົ່ານະພີ່ນ້ອງ. ໃຫ້ລາວມາຢູ່ຄືເກົ່າເນາະ. ຖ້າວ່າລາວຢູ່ບໍ່ໄດ້ ຫຼືວ່າຈັ່ງໃດ ກໍອາດຈະມີການພິຈາລະນາວ່າລາວຊິເຮັດຈັ່ງໃດ. ແຕ່ວ່າທາງຜູ້ໃຫຍ່ໃຈດີເພິ່ນກໍວ່າ ຖ້າລາວຢາກຂາຍກໍຂາຍໄດ້ ຂາຍແລ້ວເອົາເງິນຈຳນວນນີ້ ແລ້ວກໍໄປສ້າງຢູ່ພຸ້ນນະພີ່ນ້ອງ. ແຕ່ວ່າເລື່ອງຂາຍນີ້ບໍ່ຮູ້ວ່າຊິລາຄາເທົ່າໃດນະພີ່ນ້ອງ. ຖ້າວ່າເຮົາຊິແບບວ່າເຮົາເຮັດເບິດເທົ່ານັ້ນ ແລ້ວເຮົາຊິຂາຍສ່ຳນັ້ນ ມັນກໍບໍ່ໄດ້ເດ້ພີ່ນ້ອງ ມັນກໍບໍ່ໄດ້ ລາຄາມັນກໍຕ້ອງຈະຫຼຸດລົງຢູ່ແລ້ວເນາະ. ໝາຍເຖິງເຄິ່ງຕໍ່ເຄິ່ງ ສົມມຸດຫັ້ນນະ. ສົມມຸດວ່າຕອນສ້າງໃໝ່ໆນີ້ເບິດປະມານ 200 ລ້ານນີ້ ແລ້ວຢາກຂາຍປະມານຈັກ 200 ລ້ານຄືເກົ່າ ມັນຈະບໍ່ໄດ້ນະພີ່ນ້ອງ. ມັນກໍຢູ່ລະຫວ່າງ 150 ຫຼືວ່າ 100 ລ້ານຖ້ວນນີ້ ອາດຈະໄດ້ເຄິ່ງຄ່າຂອງອັນນັ້ນນະເນາະ. ເພາະວ່າຕອນສ້າງນະມັນຈະແພງ ບັດຕອນເຮົາຂາຍແລ້ວມັນຈະດຣອບແນ່ນອນ ອີ່ຫຍັງກໍໄດ້. ສະເພາະດິນນີ້ ສະເພາະດິນນີ້ ໜ້າຈະປະມານ 30 ລ້ານນະພີ່ນ້ອງ 30 ລ້ານ ປະມານເກືອບ 200 ລ້ານ ຫຼືຈັ່ງໃດນີ້ແຫຼະ ເຮືອນຫຼັງນີ້ ບໍລິເວນທຸກສິ່ງທຸກຢ່າງນະພີ່ນ້ອງ. ເອົາ ຈັ່ງໃດກໍຕາມແຕ່ນະພີ່ນ້ອງ ກະມີແຕ່ວ່າຕິດຕາມນຳກັນຕໍ່ໄປ ວ່າເລື່ອງນີ້ຈະຈົບກັນແບບໃດ ຈະເອີ່ຍລົງແບບໃດ ເລື່ອງເຮືອນເລື່ອງຊານຈະ ຮູ້ແລ້ວລາວເອົາເປັນຂອງເມຍ ແຕ່ວ່າເມຍລາວຈະຢູ່ບໍ່ ຫຼືວ່າຈະຂາຍຍ້າຍໄປຕັ້ງຢູ່ພຸ້ນບໍ່ເນາະ. ອັນນີ້ກະລໍແຕ່ທາງສາວວັນເພິ່ນມາເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ກ່ອນຈະຂໍໂຕລ່ຳລາ ກະດຽວພາເບິ່ງບັນຍາກາດບໍລິເວນແຖວນີ້ກ່ອນເນາະ. ຄືວ່າມີຄົບເດ້ພີ່ນ້ອງ ເຮືອນຫຼັງນີ້ເນາະ. ມີໄຟ ມີນ້ຳ ຫ້ອງນ້ຳ ຖືວ່າມີຄົບເນາະພີ່ນ້ອງ. ຖືວ່າຢູ່ນີ້ກໍສະດວກສະບາຍເລີຍເນາະ ມີຄົບ ຄົບຊຸດ ຄົບວົງຈອນ ໝາຍເຖິງວ່າການຢູ່ດຳລົງຊີວິດ ຄົບກວ່ານີ້ກໍບໍ່ມີອີກແລ້ວເນາະພີ່ນ້ອງ. ຄົນເຮົານີ້ກໍ ໂອ້ ຈັກຊິວ່າແນວໃດເນາະ ພໍໄດ້ແລ້ວພັດລືມ ຖືວ່າມີຄົບຊຸດແລ້ວ. ຮົ້ວ ຕາໜ່າງ ຫຼັກຮົ້ວກໍມີເບິດນະພີ່ນ້ອງ. ບໍ່ແມ່ນທຳມະດາເດ້ ການທີ່ຈະສ້າງອັນນີ້ ຖົມດິນ ດຸດດິນຂຶ້ນມາ ແລ້ວກໍລາດພື້ນ. ບັດພໍເຮັດແລ້ວ ເບິ່ງແລ້ວມັນເກົ່າແລ້ວ ຄືວ່າແບບໜຶ່ງ ແຕ່ວ່າຕອນເຮັດນະ ໂອ້ ໃຊ້ງົບຫຼາຍ ຫຼາຍທ່ານຊ່ອຍກັນເນາະ. ຈຸດຫຼັກກໍແມ່ທອນແກ້ວນີ້ແຫຼະ ລາວໜັກເນາະ ແລະເພິ່ນກໍເບິ່ງຄລິບບ່າວພອນຢູ່ ທາງແມ່ເພິ່ນເນາະພີ່ນ້ອງ ເພິ່ນກໍບອກວ່າ ໂອ້ ເສຍໃຈຢ່າງຍິ່ງເລີຍ ເພິ່ນວ່າ ເພິ່ນເຫັນຄອມເມັນຫຼາຍໆຄອມເມັນທີ່ເຂົາເຈົ້າຕຳໜິ ບອກວ່າຜູ້ຊ່ອຍກໍບໍ່ໄດ້ເບິ່ງຈັກດີເນາະ ວ່າຊ່ອຍຄົນຕິດຍົງຕິດຢາອີ່ຫຍັງປະມານນີ້. ກໍຄືຕອນແລກນະ ລາວບໍ່ໄດ້ອັນນັ້ນເດ້ພີ່ນ້ອງເອີຍ ຕອນແລກນະ ລາວກໍປົກກະຕິ ແຕ່ເຮົາບໍ່ຮູ້ວ່າຈິດໃຈໃນໃຈຂອງຄົນເປັນຈັ່ງໃດຫັ້ນນາເນາະ. ບໍ່ວ່າແຕ່ທາງແມ່ທອນແກ້ວ ຫຼາຍໆຄົນທີ່ຮ່ວມກັນຊ່ອຍນີ້ນະພີ່ນ້ອງ ກໍເຂົາກໍຄິດເສຍໃຈ ແລະກໍເສຍດາຍເນາະ ບໍ່ວ່າຊິເປັນທາງຝັ່ງໄທ ຕ່າງປະເທດ. ຈຸດຫຼັກກໍອ້າຍໃຫຍ່ໃຈດີ ແລກໆຊື້ດິນ 20 ລ້ານເນາະ. ຕໍ່ມາກໍແມ່ຕຸງແມ່ຕູ້ USA ນະພີ່ນ້ອງ ຫຼາຍຢ່າງ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວລ່ຳລາກ່ອນ ເອົາໄວ້ EP ໜ້າ ເອົາໄວ້ຄລິບໜ້າມາພໍ້ກັນໃໝ່ ສຳລັບເລື່ອງລາວຂອງອ້າຍແກ້ວເນາະ. ບ່າວພອນກໍຊິລໍເພິ່ນມາມື້ນີ້ ວ່າເພິ່ນຊິມາບໍ່ມື້ນີ້.